ຖ້າຄົນອາຍຸ 60 ເຂົ້າມາລົມ ແລ້ວເພິ່ນລໍບໍ່ໄດ້ 4-5 ປີ ຄືນ້ອງວ່ານີ້ ເພິ່ນລໍບໍ່ໄດ້ເດ້ ຊິວ່າແນວໃດຊະ? ກະຄັນວ່າເຮົາມັກເຂົາ ຫຼືວ່າກະຊິໃຈອ່ອນ. ອໍ ກະຊິຫຍໍ້ເວລາລົງມາເນາະ. ໂດຍ. ຈາກ 4-5 ປີກໍວ່າປີ ຈາກປີກາຍເປັນເດືອນກໍມີເນາະ. ໂດຍ. ໂອ້ ອັນຄືນີ້ເວົ້າວ່າ 4-5 ປີເນາະ ຄື 25 ຫາ 27 ເນາະ ວ່າກິນເນາະ ກໍຄືເປັນການແບບເວົ້າເຜື່ອໄວ້ເນາະ. ໂດຍ. ເຜື່ອວ່າ ແບບວ່າເຈີບາງຄົນ ບາງຄົນກໍຍັງບໍ່ພ້ອມ ຕ່າງຄົນຕ່າງຍັງພ້ອມ ຕ່າງຄົນຕ່າງຍັງເບິ່ງກັນ ກໍຖືວ່າຢູ່ໄດ້ເນາະ. ແຕ່ຖ້າວ່າໃນກໍລະນີເຈີຄົນທີ່ມີອາຍຸ ເພິ່ນລໍບໍ່ດົນ ລໍບໍ່ໄດ້ ວ່າງ່າຍກັນເນາະ ກໍຄ່ອຍວ່າກັນອີກເທື່ອເນາະ. ໂດຍ. ຖືວ່າມື້ນີ້ກໍມາພົບກັບພໍ່ກັນເປັນມື້ແລກເນາະ. ໂດຍ. ໂດຍ. ຢາກຮູ້ມີຊື່ວ່າຈັ່ງໃດ? ຊື່ນ້ຳຝົນ. ອາຍຸຈັກປີແລ້ວ? 20. ອາຍຸ 20 ປີເນາະ. ໂດຍ. ອາຍຸ 20 ປີນີ້ ທີ່ຜ່ານມານີ້ເຄີຍສ້າງຄອບຄົວມາແລ້ວບໍ່? ບໍ່ເຄີຍ. ບໍ່ເຄີຍແມ່ນບໍ່? ໂດຍ. ເຄີຍລົມຜູ້ບ່າວບໍ່? ເຄີຍ. ເຄີຍຢູ່ເນາະ. ໂດຍ. ແລ້ວປັດຈຸບັນນີ້ຈັ່ງໃດ ມີແຟນ ມີຄົນຂອງໃຈແລ້ວບໍ່? ຍັງ. ຖືວ່າໂສດເນາະ. ໂດຍ. ແລ້ວທີ່ຜ່ານມາເດ ເຄີຍມີບໍ່ແຟນ? ບໍ່ເຄີຍ. ບໍ່ເຄີຍມີແຟນຈັກເທື່ອບໍ່? ມີແຕ່ວ່າເຄີຍລົມຊື່ໆເນາະ. ໂດຍ. ມື້ນີ້ກໍຄືອອກມາເປີດໃຈແມ່ນບໍ່? ໃນການເປີດໃຈນີ້ຈັ່ງໃດ ຢາກໄດ້ແຟນບໍ່ ຫຼືວ່າຢາກໄດ້ຄູ່ຊີວິດ? ແຟນ. ຢາກໄດ້ແຟນ. ຍັງບໍ່ທັນພ້ອມສ້າງຄອບຄົວບໍ່? ຍັງ. ໂອ້ ກະວ່າຈັກປີຈັ່ງຊິພ້ອມສ້າງຄອບຄົວ? ປະມານ 25 ຫຼືວ່າ 27 ນີ້ແຫຼະ. 25 ຫາ 27 ຖືວ່າພ້ອມສະຫຼະໂສດເນາະ. ໂດຍ. ການເປີດໃຈຫາແຟນນີ້ ຄືນ້ອງນີ້ອາຍຸ 20 ປີເນາະ ຖ້າວ່າຢາກໄດ້ແຟນນີ້ ຊິເອົາລຸ້ນລາວເທົ່າໃດແດ່? ສ່ຳກັນກໍໄດ້ ລື່ນກັນກໍໄດ້ ອາຍຸຫຼາຍກວ່າກໍໄດ້. ຖືອາຍຸນີ້ກໍເອົາງ່າຍໆ ຄືບໍ່ຈຳກັດບໍ່ ຫຼືວ່າແນວໃດ? ຈຳກັດຢູ່. ເອົາປະມານເທົ່າໃດ? ເອົາສູງສຸດດີກວ່າ ສູງສຸດເທົ່າໃດ? 50 60. 50 ຫຼືວ່າ 60 ປີເນາະ. ໂດຍ. ຖືວ່າໃນມື້ນີ້ກໍຄືມານີ້ກໍຄືຢາກໄດ້ແຟນເນາະ. ໂດຍ. ຢາກໄດ້ແຟນ ຢາກໄດ້ໂອ້ຄົນລົມ ຄືນ້ອງກໍເປັນຜູ້ຈົບຜູ້ງາມ ແບບຜູ້ບ່າວນີ້ກໍບໍ່ມີຜູ້ໃດເຂົ້າມາໂອ້ມາລົມມາຈີບບໍ່ຊະ? ກໍພໍມີຢູ່. ຈັ່ງໃດ ບໍ່ມັກບໍ່? ໂດຍ. ເປັນຈັ່ງໃດຄືວ່າບໍ່ມັກ? ຈັກຊິວ່າຈັ່ງໃດ ລົມແລ້ວກະຕ່າງຄົນຕ່າງ ມັນກະເຊີຍໆນະ. ຕ່າງຄົນຕ່າງແບບມັນບໍ່ມີ ຈັ່ງໃດ ຄວາມຮູ້ສຶກໃຫ້ກັນເນາະ. ໂດຍ. ລົມໄປຊື່ໆ ລົມກໍບໍ່ມີຄວາມຮູ້ສຶກວ່າມັກຮັກເນາະ. ໂດຍ. ແຕ່ໃນຄວາມສ່ວນໂຕຂອງນ້ອງນ້ຳຝົນນີ້ ຖ້າວ່າຢາກໄດ້ແຟນນີ້ ຢາກໄດ້ຄົນແບບໃດຊະ? ຄົນນິໄສດີ ແລ້ວກະດີກັບຄອບຄົວເຮົາ ແລ້ວກະນ້ອງເຮົາ. ໂອ້ ຄືດີກັບຄອບຄົວນຳເນາະ. ໂດຍ. ແນ່ນອນແຫຼະທຸກຄົນເອີຍ ການທີ່ເຂົ້າມາລົມ ຫຼືວ່າໄປສູ່ເປັນແຟນນີ້ກະ ຮັກເຮົາກໍຕ້ອງຮັກຄອບຄົວເຮົານຳເນາະ. ແລ້ວທຸກມື້ນີ້ຢູ່ກັນທັງໝົດມີຈັກຄົນຢູ່ໃນເຮືອນ? ຢູ່ນຳປ້ານຳ ແລ້ວກະລຸງ ແລ້ວກະລູກປ້າ ແລ້ວກະແມ່ຕົວເອງນຳ ກະຫຼາຍຄົນ ເພາະວ່າທັນໄດ້ມີເຮືອນເປັນຂອງຕົວເອງ. ໂອ້ ຄືປັດຈຸບັນນີ້ອາໄສຢູ່ເຮືອນປ້າບໍ່? ໂດຍ. ມີນ້ອງ ມີເອື້ອຍ ມີອ້າຍບໍ່? ມີແຕ່ນ້ອງ ບໍ່ມີເອື້ອຍ ບໍ່ມີອ້າຍ. ຄືເຈົ້ານີ້ເປັນລູກສາວກົກ? ໂດຍ. ໂອ້ ໂດຍ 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 ເປັນລູກສາວກົກ ກໍຖືວ່າຍັງບໍ່ທັນເຄີຍສ້າງຄອບຄົວ. ໂດຍ. ມື້ນີ້ກໍຄືຢາກໄດ້ແຟນ. ໂດຍ. ເປັນຈັ່ງໃດຊີວິດຂອງຄວາມເປັນໂສດເປັນຈັ່ງໃດ? ເຫງົາບໍ່ ຫຼືວ່າແນວໃດ? ກະສຳບາຍ ໄປໃສກະ ຄືຢາກມີແຟນຊະບັດນີ້? ກະຢາກມີ ມັນກະດົນແລ້ວນະ ມັນກະບໍ່ເຄີຍມີ. ສະແດງວ່າໄປຂ້າງນອກນີ້ເຫັນຄົນອື່ນໄປກັບເປັນຄູ່ເປັນຄູ່ເນາະ. ໂດຍ. ຕົວເອງກໍຮູ້ສຶກວ່າຢາກມີຄືໝູ່ບັດນີ້ເນາະ. ໂດຍ. ດ້ວຍຄວາມທີ່ວ່າກໍບໍ່ເຄີຍມີແຟນເນາະ ຢາກຮູ້ວ່າ ໂດຍ ຟີລແຟນນີ້ເປັນແນວໃດເນາະ. ກໍແລະຕ້ອງເລືອກຢູ່ບໍ່ວ່າເພິ່ນນີ້ຊິເປັນຄົນໄທຄົນລາວນີ້? ບໍ່ເລືອກ. ຄືຝັ່ງໃດກໍໄດ້ແມ່ນບໍ່? ໂດຍ. ຖ້າໃນກໍລະນີແບບວ່າຄືນ້ອງແບບຈຳກັດອາຍຸ 60 ລົງມາປະມານນີ້ເນາະ. ໂດຍ. ຖ້າຄົນອາຍຸ 60 ເຂົ້າມາລົມ ແລ້ວເພິ່ນລໍບໍ່ໄດ້ 4-5 ປີ ຄືນ້ອງວ່ານີ້ ເພິ່ນລໍບໍ່ໄດ້ເດ້ ຊິວ່າແນວໃດຊະ? ກະຄັນວ່າເຮົາມັກເຂົາ ຫຼືວ່າກ ກະຊິໃຈອ່ອນ. ອໍ ກະຊິຫຍໍ້ເວລາລົງມາເນາະ. ໂດຍ. ຈາກ 4-5 ປີກໍວ່າປີ ຈາກປີກາຍເປັນເດືອນກໍມີເນາະ. ໂດຍ. ໂອ້ ຄືນີ້ເວົ້າວ່າ 4-5 ປີເນາະ ຄື 25 ຫາ 27 ເນາະ ວ່າຊີ້ເນາະ ກໍຄືເປັນການເວົ້າເຜື່ອໄວ້ເນາະ ເຜື່ອວ່າ ແບບວ່າເຈີບາງຄົນ ບາງຄົນກໍຍັງບໍ່ພ້ອມ ຕ່າງຄົນຕ່າງຍັງພ້ອມ ຕ່າງຄົນຕ່າງຍັງເບິ່ງ ກໍຖືວ່າຢູ່ໄດ້ເນາະ. ແຕ່ຖ້າວ່າໃນກໍລະນີເຈີຄົນທີ່ມີອາຍຸ ເພິ່ນລໍບໍ່ດົນ ລໍບໍ່ໄດ້ ວ່າງ່າຍກັນເນາະ ກໍຄ່ອຍວ່າກັນອີກເທື່ອເນາະ. ໂດຍ. ຖ້າເກີດວ່າຄົນເຄີຍມີປະສົບການ ເຄີຍມີລູກມີເມຍມາແລ້ວນີ້ນະ ເຂົາມາລົມມາຈີບ ກໍຊິລົມກັບເພິ່ນໄດ້ຢູ່ບໍ່? ກໍໄດ້. ກໍໄດ້ແມ່ນບໍ່? ໂດຍ. ແຕ່ໃນອະນາຄົດນີ້ເອົາເປັນຜົວເປັນເມຍໄດ້ບໍ່? ໄດ້. ໄດ້ເນາະ ກໍຖືວ່າການທີ່ເພິ່ນເຄີຍສ້າງຄອບຄົວມາແລ້ວນີ້ ກໍຖືວ່າບໍ່ມີບັນຫາເນາະ. ຖ້າວ່າໄດ້ສ້າງຄອບຄົວເນາະ ມື້ໃດມື້ໜຶ່ງເນາະ ແຕ່ເພິ່ນນີ້ຢາກໄດ້ໄປຢູ່ນຳໃນນຳແບບຕ່າງບ້ານ ຕ່າງເມືອງ ຕ່າງແຂວງ ຫຼືຕ່າງປະເທດນີ້ ໄປໄດ້ບໍ່? ໄດ້ຢູ່ ໄປໄດ້ກໍໄປບໍ່ດົນ. ໂອ້ ໄປແບບໃດ ໄປຢູ່ຊົ່ວຄາວແມ່ນບໍ່? ໂດຍ. ກໍຕ້ອງແບບສະໄຕແບບວ່າທ່ຽວໄປທ່ຽວມາເນາະ. ໂດຍ. ໂດຍ ແຕ່ປັດຈຸບັນນີ້ນ້ອງຝົນໄດ້ເຮັດວຽກເຮັດງານຫຍັງຢູ່ບໍ່? ຂາຍເຄື່ອງ ຂາຍລູກຊີ້ນ. ເປັນຂອງຕົວເອງບໍ່? ໂດຍ. ໂອ້ ເປີດມາດົນແລ້ວບໍ່? ດົນແລ້ວ. ເປັນຮ້ານໃຫຍ່ຫຼືບໍ່ ຫຼືວ່າເປັນຮ້ານນ້ອຍໆ? ຮ້ານນ້ອຍໆ ຂາຍປີ້ງລູກຊີ້ນ. ໂອ້ ໂດຍ ເປັນຈັ່ງໃດ ຂາຍດີບໍ່ຊ່ວງນີ້? ບໍ່ດີປານໃດ. ຜູ້ສາວຂາຍຄືຊິດີແທ້ຊັ້ນເນາະ. ບໍ່ມີຜູ້ບ່າວມາອຸດໜູນໄດ້ບໍ່? ບໍ່ມີ. ບໍ່ມີ. ເປັນຂາຍແບບຢູ່ແຄມທາງໃຫຍ່ເລີຍບໍ່? ກໍບໍ່ແຄມທາງໃຫຍ່ ມັນເປັນເຮືອນພີ່ນ້ອງ. ໂອ້ ທາງໃນອີກ. ສະແດງວ່າ ມັນໃກ້ແຄມທາງຢູ່ ກໍເລີຍວ່າຄົນທ່ຽວຫຼາຍ ກໍເລີຍຕັ້ງ. ໂອ້ ໂດຍໆ ຕັ້ງຢູ່ພີ້ ບັດມີແຕ່ຂີ້ຝຸ່ນດິນແດງ. ມັນບໍ່ສະດວກເນາະພີ່ເນາະ. ແມ່ນ. ຂີ້ຝຸ່ນຫຼາຍພີ້. ໂອ້ ກໍເລີຍອອກໄປເປີດຮ້ານຢູ່ພຸ້ນ. ໂດຍ. ເປັນຂອງຕົວເອງເນາະ. ການເປີດຮ້ານຂາຍລູກຊີ້ນນີ້ ຕ້ອງໄດ້ໄປຮຽນບໍ່ ຫຼືວ່າສາມາດເປີດໄດ້ເລີຍນີ້? ເປີດໄດ້ເລີຍ. ໂອ້ ນ້ຳຕົ້ມນ້ຳແຈ່ວເຮັດເອງບໍ່? ໂດຍ ເພາະວ່າແມ່ກໍບອກເທື່ອລະໜ້ອຍ. ໂອ້ ແມ່ກໍຂາຍເຄື່ອງ. ໂດຍ. ແມ່ກໍບອກໃຫ້ໃສ່ຫັ້ນໃສ່ນີ້ເດີ ກໍໃສ່ໄປຕາມເພິ່ນ. ເອົາງ່າຍໆ ຄືມີແມ່ເປັນເຊຟ ເພິ່ນຄອຍແນະນຳໃຫ້ເນາະ. ໂດຍ. ໂອ້ ໂດຍ ກໍຄືວ່າປັດຈຸບັນນີ້ກໍຄືເປີດຮ້ານຂາຍລູກຊີ້ນເນາະ. ໂດຍ ແຕ່ລະປີກໍໄດ້ເຮັດໄຮ່ເຮັດນາຢູ່ບໍ່? ເຮັດ. ໃຜເປັນຄົນນຳພາເຮັດແຕ່ລະປີ? ມີຍ່າ ແລ້ວກໍປູ່ ແລ້ວກໍພໍ່. ດຽວນີ້ຫັ້ນປູ່ເສຍແລ້ວ ເສຍຫວ່າງເດືອນຫຼັງ ມີແຕ່ຍ່າ. ແຕ່ເຮັດນານີ້ຜູ້ໃດຊິເປັນຜູ້ຂັບລົດໄຖນີ້? ມີແຕ່ພໍ່ ແລ້ວກໍຫຼານ. ຫຼານກໍໃຫຍ່ແລ້ວແມ່ນບໍ່? ເປັນບ່າວແລ້ວບໍ່? ໂດຍ. ເພິ່ນນ້ອງກໍເຮັດນາໄດ້ແມ່ນບໍ່? ໂດຍ ໄດ້. ດຳໄຮ່ດຳນາ ລົກກ້າຫຍັງໄດ້ເບິດເນາະ? ໂດຍ. ແລ້ວໃນເລື່ອງການຢູ່ໃນຄົວເດ້ ແຕ່ງຢູ່ແຕ່ງກິນນີ້ເປັນເບິດບໍ່? ເປັນ. ກໍຖືວ່າບໍ່ໄດ້ເປັນ ແຕ່ວ່າເຮັດລູກຊີ້ນເນາະ. ການແຕ່ງຢູ່ແຕ່ງກິນແບບຕົ້ມ ຂົ້ວ ແກງຫຍັງເປັນເບິດເນາະ? ໂດຍ. ໂດຍ ຄືນ້ອງນີ້ ເອົາງ່າຍໆ ຄືເຄີຍເຫັນເນາະ ເຄີຍເຫັນແບບນ້ອງອອກຖ່າຍຄລິບບໍ່ແຕ່ກີ້? ເຄີຍບໍ່? ເຄີຍ. ເຄີຍຖ່າຍຄລິບນີ້ນະ ຖ່າຍຄລິບເປີດໃຈນີ້ເຄີຍບໍ່? ເຄີຍ. ດົນປານໃດແຫຼະ? ດົນແລ້ວ ແຕ່ເປັນປີແລ້ວບໍ່ຈັກ ບາງເດືອນຫຼັງບໍ? ບໍ່ແມ່ນ 2-3 ເດືອນຫຼັງ. ບໍ່ຈື່ຄືກັນ. ຈຳບໍ່ໄດ້ເລີຍແມ່ນບໍ່? ເປັນໃດຊ່ວງນັ້ນບໍ່ມີບໍ່ສາວຄົນເຂົ້າມາຈີບ? ກໍມີ ເພິ່ນກໍໄປໆມາໆຫາຍໆ ເພາະວ່າສາວເປີດໃຈກໍຫຼາຍຈັ່ງຊີ້ນະ. ສະໄຕວ່າໜຸ່ມໂສດກໍມີຄົນໃຫ້ເລືອກເນາະ. ໂດຍ. ໂອ້ ກໍຖືວ່າຄົນທີ່ເຂົ້າມາຄຸຍສະແດງວ່າເຂົາເຈົ້າແບບຢາກໄດ້ແບບພ້ອມສະຫຼະໂສດເລີຍເນາະ ເບິ່ງນີ້ເນາະ. ໂດຍ. ສ່ວນຫຼາຍເປັນໃດ ຄົນໄທຄົນລາວບໍ່? ຄົນໄທ. ມີແຕ່ຄົນໄທ. ຄົນລາວ. ລະຫວ່າງຄົນໄທຄົນລາວນີ້ ຢາກໄດ້ແຟນທາງໃດຫຼາຍກວ່ານີ້? ທາງໃດກໍໄດ້. ຄືເທົ່າທຽມກັນເລີຍແມ່ນບໍ່? ໂດຍ. ແລ້ວມີຄວາມໃນໃຈ ໂອ້ ມີຄວາມຄິດວ່າຢາກໄດ້ຜູ້ບ່າວໄທ ມັນຈັ່ງແບບຈັ່ງໃດ ຄືຫຼາຍໆຄົນກໍຢາກໄດ້ຜູ້ບ່າວໄທນະ ງ່າຍໆ ກໍເວົ້າງ່າຍໆ ກັນເນາະ. ແຕ່ນ້ອງນີ້ແນວໃດກໍໄດ້ ຄົນທາງໃດກໍໄດ້ເນາະ. ໂດຍ. ເຄີຍໄປເຮັດງານຢູ່ໄທບໍ່? ບໍ່ເຄີຍ. ຄິດວ່າຈັ່ງໃດ ຄິດວາງແຜນວ່າຢາກໄປເຮັດຢູ່ບໍ່? ກໍຄິດຢູ່ ແຕ່ວ່າໄກແມ່ບໍ່ໄດ້ຈັ່ງຊີ້ນະ. ໂອ້ ເປັນແນວໃດ ເປັນແນວໃດ ຄືວ່າໄກແມ່ບໍ່ໄດ້? ນ້ອງກໍຍັງນ້ອຍຢູ່. ບໍ່ຢາກໄປໄກ. ກໍຖືວ່າໃນຊ່ວງນີ້ກໍຢູ່ໃນລະຫວ່າງແບບດູແລແມ່ນຳເນາະ. ໂດຍ. ເປັນໃດແມ່ເພິ່ນສຸຂະພາບຮ່າງກາຍແຂງແຮງດີບໍ່? ໂດຍ ແຂງແຮງຢູ່. ເພິ່ນກໍຂາຍເຄື່ອງຢູ່ໂຮງຮຽນ. ໂອ້ ເພິ່ນເປັນຄູບໍ່ ຫຼືວ່າເປັນປະຊາຊົນໄປນັ່ງໄປຂາຍຊື່ ໆ? ໄປຂາຍເຄື່ອງໂຮງຮຽນຊື່. ອໍ ໂດຍໆ ກໍຖືວ່າ ຫຼືວ່າທາງແມ່ ຫຼືວ່ານ້ອງນີ້ກໍມີຮ້ານເນາະ. ໂດຍ. ແມ່ນີ້ຂາຍເຄື່ອງໃນໂຮງຮຽນ. ໂດຍ. ນ້ອງນີ້ຂາຍລູກຊີ້ນເນາະ. ໂດຍ. ມື້ໜຶ່ງຂາຍໄດ້ຫຼາຍປານໃດມື້ໜຶ່ງນີ້? ປະມານ 3-4 ແສນ. ໂອ້. ນ້ອງກໍໄດ້ 4-5 ແສນ. ຂາຍດີສຸດນີ້ເຄີຍຮອດລ້ານບໍ່? ເຄີຍ. ມື້ບຸນບ້ານໄດ້. ມື້ບຸນແບບແຕ່ງງານບຸນລະໄດ້ເນາະ. ໂດຍ. ໂອ້ ມື້ລະ 4-5 ແສນຂັ້ນຕ່ຳແມ່ນບໍ່ນີ້? ຕ່ຳສຸດກໍ 3 ແສນ. 3 ແສນ. ລາຍໄດ້ປະມານນີ້ໂອເຄບໍ່ໃນແຕ່ລະວັນສຳລັບນ້ອງ? ບໍ່ປານໃດແມ່ນບໍ່? ເພາະວ່າຄ່າລົດເຮົາເດຊັ້ນເນາະ ຄັນໄດ້ຄູ່ມື້ ມື້ລະ 3 ແສນ 3 ແສນ ເຮົາກໍເກັບບໍ່ໄດ້. ບັດຕົ້ນທຶນບັດຫຼາຍ. ໂອ້. ຕົ້ນທຶນມັນກໍ 3 ແສນແລ້ວ. ຢ່າງໜ້ອຍ 5 ແສນຂຶ້ນໄປນີ້ໄດ້ບໍ່? ໄດ້. ໄດ້ເນາະ. ໂດຍ. ໂອ້ ໂດຍໆ ທຸກຄົນເນາະ ຖ້າຫາກວ່າເພິ່ນເຫັນຄລິບນີ້ແລ້ວນີ້ ແບບເປັນໜຸ່ມໄທຊະເນາະ ເອົາຕົງໆ ແບບໜຸ່ມໄທ ສ່ວນຫຼາຍເປັນໜຸ່ມໄທເລີຍເຂົ້າມາຈີບນີ້ ແລ້ວເພິ່ນຢາກມາຫານ້ອງນີ້ນະ ມາຢ້ຽມມາຢາມ ມາເບິ່ງການເປັນຢູ່ຂອງນ້ອງນີ້ ນ້ອງຊິຕ້ອນຮັບເພິ່ນຢູ່ບໍ່? ຕ້ອນຮັບ. ຕ້ອນຮັບເນາະ. ໂດຍ. ຄືຖ້າວ່າຢາກມານີ້ຈັ່ງໃດ ຕ້ອງນັດມື້ນັ້ນມື້ນີ້ບໍ່ ຫຼືວ່າແບບໃຫ້ຢູທູບພາມາເລີຍນີ້ໄດ້ບໍ່? ຕ້ອງນັດກ່ອນ ເພາະວ່າບາງເທື່ອກໍບໍ່ວ່າງ. ໂດຍໆ ຖ້າຫາກວ່າເພິ່ນອາດຈະຍັງບໍ່ທັນຢາກລົມກັບນ້ອງ ແລະວ່າເພິ່ນນີ້ຢາກມາເບິ່ງຕົວຈິງກ່ອນ ໃຫ້ນ້ອງຕັດສິນໃຈວ່າລົມໄດ້ບໍ່ ຮັບໄດ້ບໍ່ນີ້ ແລ້ວພາເພິ່ນມາກ່ອນນີ້ໄດ້ບໍ່? ພາມາກ່ອນໄດ້ ແຕ່ວ່າຕ້ອງນັດກ່ອນວ່າຊິມາມື້ໃດ. ໂດຍໆ ອໍ ກໍບໍ່ໄດ້ເຖິງຈຳກັດວ່າຕ້ອງເບິ່ງກັນປະມານເດືອນສອງເດືອນຈັ່ງຄ່ອຍມາເນາະ. ໂດຍ. ມາເບິ່ງຕົວຈິງກັນກ່ອນກໍດີຄືກັນເນາະ ວ່າເພິ່ນນີ້ຊິຮັບເຮົາໄດ້ບໍ່ ແລະເຮົານີ້ຊິເຂົ້າກັນກັບເພິ່ນໄດ້ບໍ່ເນາະ. ຄືນ້ອງມາຊິຜູ້ໃດຈະເຝົ້າຮ້ານໃຫ້? ທັນໄດ້ເປີດປະມານ 3-4 ໂມງ. ເປີດຕອນແລງ. ໂດຍ. ເກັບຈັກໂມງຊັ້ນບັດນີ້? 8 ໂມງ ຫຼືວ່າບາງຊັ້ນບາງມື້ກໍ 7 ໂມງ ບາງເທື່ອກໍ 9 ໂມງ ຕາມມື້ເຮົາຂາຍດີຂາຍບໍ່ດີ. ຂາຍເບິດບໍ່ຈັ່ງປິດ ຫຼືວ່າແນວໃດ? ມັນບໍ່ເບິດຄູ່ມື້. ມີບໍ່ມື້ແບບເຮົາຂາຍແບບເບິດກ້ຽງເລີຍນີ້? ມີ ມີແຕ່ມື້ບຸນບ້ານນັ້ນແຫຼະ. ໂອ້ ສະແດງວ່າຂາຍດີແບບເບິດ. ໂດຍ ກໍເບິດເປັນບາງຢ່າງ. ນອກຈາກລູກຊີ້ນມີຫຍັງແດ່ຊະ? ບໍ່ໄດ້ຂາຍຫຍັງຕື່ມ ແຕ່ວ່າຢາກຂາຍນ້ຳຕື່ມ. ໂອ້ ພວກນ້ຳປັ່ນນ້ຳຊົງນີ້ແມ່ນບໍ່? ແມ່ນ ຢາກຂາຍນ້ຳຊາ ແບບຊາຂຽວ ຊານົມ. ໂອ້ ເປັນແນວໃດຊະ ຄືບໍ່ຂາຍ ເປັນແນວໃດ? ມັນຕ້ອງມີກະຕິກນ້ຳກ້ອນກ່ອນ ມັນກໍລົງທຶນຫຼາຍ. ໂອ້ ກໍຄືວ່າຫຍັງ ການລົງຂາຍ ຫຼືວ່າເອົາຫຍັງມາລົງນີ້ ກໍຕ້ອງໄດ້ໃຊ້ທຶນເນາະ. ໂດຍ. ແຕ່ວ່າໃນຊ່ວງນີ້ກໍຄືທຶນເຮົາກໍຍັງບໍ່ທັນແບບວ່າມີເງິນເກັບແບບວ່າທີ່ຈະພໍລົງທຶນເພີ່ມເນາະ. ໂດຍ. ເວົ້າງ່າຍຄືເງິນຂາຍລູກຊີ້ນກໍໄດ້ມາ ກໍເອົາມາໝູນຕໍ່ເນາະ. ໂດຍ. ຖ້າລວມແລ້ວ ຖ້າວ່າແບບສຳເລັດຮູບພ້ອມຂາຍເລີຍ ພວກນ້ຳນີ້ນະ ຫຼາຍບໍ່ການລົງທຶນ? ກໍຫຼາຍຢູ່. ກະໄດ້ບໍ່ ປະມານໄດ້ບໍ່? ຖັງນ້ຳກ້ອນ ຢາກໄດ້ຖັງແບບວ່ານ້ອຍໆນະ ກໍບໍ່ ສີ່ຫຼ່ຽມນະບໍ່? ກໍບໍ່ຮູ້ວ່າມັນເທົ່າໃດ ຖາມເພິ່ນແລ້ວວ່າ 1,500 ຫຼືວ່າ 2,000 ນີ້ແຫຼະ. ອັນນີ້ສະເພາະອັນຖັງນ້ຳກ້ອນ ແບບເຮົາເອົານ້ຳກ້ອນມາແຊ່ມາເກັບມ້ຽນເນາະ. ໂດຍ. ມັນຈັ່ງຢູ່ໄດ້ເບິດມື້. ໂດຍ ໂດຍ ໂດຍ. ກໍຊື້ພວກຈອກ ແລ້ວກໍທໍ່ ແລ້ວກໍເຄື່ອງປຸງ ແລ້ວກໍໄຂ່ມຸກ ອີ່ຫຍັງນີ້ແຫຼະ. ອໍ ຖ້າວ່າລວມເປັນເງິນບາດນີ້ ສັກ ຍົກຕົວຢ່າງ ປະມານສັກ 5,000 6,000 ນີ້ ພໍໄດ້ຢູ່ບໍ່ ຫຼືວ່າບໍ່ພໍ? ພໍໄດ້. ໄດ້ຢູ່ເນາະ ປະມານນີ້ເນາະ. ໂດຍ. ໂດຍ ໂດຍ ແຕ່ວ່າຕອນນີ້ກໍຄືມີຄວາມຄິດ ຫຼືວ່າວາງແຜນຈະເຮັດຕໍ່ ຈະເຮັດເນາະ. ໂດຍ. ແຕ່ວ່າພໍເລື່ອງການທຶນ ວ່າງ່າຍ ທຸກມື້ນີ້ກໍຫຍັງກໍມີແຕ່ແພງໆເນາະ ນັບມື້ກໍຍິ່ງແພງຂຶ້ນ ແພງຂຶ້ນ. ໂດຍ ໂດຍ ຊ່ວງສົງການນີ້ກໍເປີດບໍ່ ຫຼືວ່າປິດໄປທ່ຽວ? ປິດ ໄປຫາຍ່າຢູ່ບ້ານ. ໂອ້ ຍ່າຢູ່ບ້ານໃດຊະຍ່າ? ຢູ່ບ້ານໜອງອາຫົງນ້ອຍ. ໄກບໍ່ຈາກນີ້? ບໍ່ໄກປານໃດ. ໂອ້ ກໍຄືວ່າສົງການນີ້ປິດເນາະ. ໂດຍ. ມີວາງແຜນຊິໄປທ່ຽວທາງໃດອີກບໍ່? ແຕ່ລະປີກໍໄປສົງພະເກົ້າວັດ. ໄປກັບຄູ່ ຫຼືໄປຄົນດຽວ? ໄປກັບປູ່ກັບຍ່າ ໄປກັບຄອບຄົວຄູ່ປີ. ໂອ້ ເອົາ ບໍ່ໄດ້ໄປກັບໝູ່ກັບຫຍັງບໍ່? ໝູ່ກະຄັນຢາກໄປນຳກະຂຶ້ນລົດໄປນຳກັນ ຊວນໝູ່ຊວນຄູ່ຂຶ້ນລົດໄປນຳກັນ. ໂອ້ ສະໄຕລ໌ໄປແບບໄປເປັນຄອບຄົວ. ໂດຍ. ບໍ່ໄດ້ໄປແບບວ່າເປັນແບບໄວລຸ້ນເຮຮາເນາະ. ໂດຍ. ສົງການນີ້ກໍຄືນອກຈາກໄປສົງພະນີ້ ບ່ອນແບບໄປຫຼິ້ນໄປກິນອີກບໍ່ສຳລັບນ້ອງ? ໄປ ແຕ່ວ່າກິນໄປກິນຢູ່ເຮືອນຢູ່ຊານຈັ່ງຊີ້. ອໍ ໂດຍ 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 ເປັນຄວາມສ່ວນໂຕນີ້ກໍນ້ອງກໍກິນເຫຼົ້າກິນເບຍໄດ້ຢູ່ເນາະ? ໂດຍ. ແຕ່ຖ້າວ່າຜູ້ຊາຍຄົນທີ່ເຂົ້າມາຈີບນ້ອງນີ້ ເພິ່ນກໍກິນຄືກັນນີ້ ຮັບໄດ້ບໍ່? ຮັບໄດ້ ຄັນວ່າກິນຊ່ວງເປັນງານ ຫຼືວ່າມີສັງສັນອີ່ຫຍັງກໍກິນໄດ້. ຄັນກິນຄູ່ມື້ກໍຍອມ. ໂດຍ ໂດຍ ກໍແນ່ນອນເນາະ ແຕ່ວ່າບາງຄົນອາດຈະສູບຢານີ້ ມັກບໍ່ຄົນສູບຢາ? ບໍ່. ບໍ່ມັກເນາະ. ຖ້າວ່າຄົນສູບຢານີ້ຕັດຂາດບໍ່ລົມເນາະ ດ້ວຍຄວາມເຮົາບໍ່ມັກ ສ່ວນໂຕເຮົາຢູ່ແລ້ວໂຕນີ້ເນາະ. ຖ້າຊິຖາມແບບລວມໆ ສະເປັກນ້ອງທີ່ວ່າມັກ ເຫັນແລ້ວມັກຫັ້ນນະ ຕ້ອງເປັນຄົນແບບໃດ? ໜ້າຕາແບບໃດ? ບຸກຄະລິກແບບໃດ? ຊົງຜູ້ໃຫຍ່ ແລ້ວກະເວົ້າຈາສຸພາບ. ຄວາມສູງຄວາມຕ່ຳນີ້ສະມັກແບບໃດ? ກະສູງຫຼືໜ້ອຍໜຶ່ງ. ບໍ່ສູງ. ຕອນນີ້ນ້ອງສູງເທົ່າໃດຊະ? ຍັງບໍ່ຮູ້ ບໍ່ໄດ້ແທກຊະ. ຍັງບໍ່ໄດ້ແທກເທື່ອແມ່ນບໍ່? ໂດຍ. ໂອ້ ໂດຍ ໂດຍ ອາດຈະແບບນີ້ຊະທຸກຄົນເນາະ ຖ້າວ່າມັກຄົນສູງກວ່າໜ້ອຍໜຶ່ງເນາະ ນ້ອງກໍຊິບໍ່ສູງເກີນອັນແມັດ 60 ດອກບໍ່? ປະມານນີ້ບໍ່? ບໍ່ເກີນດອກ. ບໍ່ເກີນເນາະ ເຜີໆບໍ່ຮອດຊ້ຳເນາະ. ກໍກະໄວ້ທຸກຄົນ ເພື່ອວ່າຈັ່ງໃດຄົນທີ່ເຂົ້າມາລົມກໍຊິກະຖືກຫັ້ນນະ ວ່າງ່າຍໆເນາະ. ຖ້າຄົນຕ່ຳກວ່ານີ້ບໍ່ມັກບໍ່? ຕ່ຳກວ່າແຮງກໍບໍ່ມັກ ສ່ຳກັນໄດ້ຢູ່. ເອົາງ່າຍໆຄືລະດັບປະມານສ່ຳກັນເນາະ ຂຶ້ນໄປປະມານນີ້ທຸກຄົນ. ດ້ວຍຄວາມ ແລະເລື່ອງອາລົມ ອັນນີ້ອາລົມພາຍໃນເພິ່ນເດ້ຊັ້ນນະ ແບບບາງຄົນກໍມີອາລົມຮ້ອນບໍ່ ອາລົມເຢັນບໍ່ ເຮັດຫຍັງຈັ່ງຊີ້ຫັ້ນນະ. ບໍ່ມັກຄົນອາລົມຮ້ອນຈັ່ງຊີ້. ບໍ່ມັກຄົນອາລົມຮ້ອນແມ່ນບໍ່? ໂດຍ ເວົ້າ ຄັນມີຫຍັງກໍເວົ້າກັນດີໆແບບນີ້. ເວົ້າແບບໃຈເຢັນໆເນາະ. ໂດຍ. ໃຈເຢັນໆ ບໍ່ເວົ້າແບບຮຸນແຮງເນາະ. ໂດຍ. ບໍ່ໃຫ້ໃຊ້ອາລົມແບບວ່າເຫັນປຸບນີ້ອາລົມຮ້ອນອອກມາໂວຍວາຍນີ້ ບໍ່ມັກແບບນີ້ເນາະ. ໂດຍ. ຄືນ້ອງນີ້ເປັນຄົນແບບໃດ ໃຈເຢັນຢູ່ແລ້ວແມ່ນບໍ່? ບາງເທື່ອກໍອົດບໍ່ໄດ້ກໍຢາກຮ້າຍຢູ່. ແຕ່ບາງເທື່ອຮ້ອນກັບຮ້ອນມາຢູ່ນຳກັນມັນກໍບໍ່ເຂົ້າກັນ. ມັນມີແຕ່ມັນຊິເຮັດໃຫ້ລາມເນາະ. ໂດຍ. ໂອ້ ເອົາງ່າຍໆຄືເຂົາຢາກໄດ້ນ້ຳມາດັບໄຟ. ເອົາງ່າຍໆຄືຕ່າງຄົນກໍຕ່າງເປັນໄຟເປັນນ້ຳໃຫ້ກັນເນາະ. ໂດຍ. ຖ້າມາເຂົ້າອາລົມກັນແລ້ວ. ໂດຍ ໂດຍ ທຸກຄົນເນາະ ກໍຖືວ່າຈັ່ງໃດທຸກຄົນ ກໍບໍ່ຮູ້ວ່າໜຸ່ມໆນີ້ຊິຈັ່ງໃດ ຊິລໍໄດ້ບໍ່ໃນການທີ່ເຂົ້າມາຈີບນ້ອງ ທີ່ນ້ອງເພິ່ນວ່າ ໂດຍ. ເບິ່ງໃຈກັນປະມານສັກ 5 ປີ ຫຼື 7 ປີ ແຕ່ຖ້າວ່າຄົນໃດເຮັດໃຫ້ນ້ອງເພິ່ນນີ້ຖືກອົກຖືກໃຈເນາະ ແບບວ່າຕ່າງຄົນຕ່າງມັກຕ່າງມີໃຈໃຫ້ກັນເນາະ ອາດຈະບໍ່ຮອດເນາະ. ໂດຍ. ໂດຍ ຕາມນັ້ນແຫຼະທຸກຄົນເນາະ ກໍມີແຕ່ວ່າມື້ນີ້ກໍທາງບ່າວແຊດເອງກໍຊິເອົາສ່ຳນີ້ກ່ອນທຸກຄົນເນາະ. ມື້ໜ້າມື້ໃນກໍຄ່ອຍວ່າກັນໃໝ່ ຖ້າວ່າມີຜູ້ໃດຢາກມາຫາກໍລອງນັດກັບນ້ອງເພິ່ນ ໄປມາຮອດບໍ່ຖືກກໍທັກຫາຢູທູບໄດ້ ຫຼືວ່າຊິມາຫານ້ອງເພິ່ນໂດຍຕົງກໍຖືວ່າໄດ້ເນາະ. ໂດຍ. ໂດຍ ມື້ນີ້ກໍຂໍໃຫ້ນ້ອງໂຊກດີ ພົບພໍ້ເນື້ອຄູ່ກ່ອນຮອດສົງການ ຈະໄດ້ມີຄູ່ໄປທ່ຽວນຳກັນເນາະ. ໂດຍ ໂດຍ ເອົາ ໂອເຄ ນ້ອງຫຼ້າ ສະບາຍດີ.